ຕອນນີ້ຂ້າພະເຈົ້າກໍໄດ້ມາຢູ່ທີ່ປະຕູໄຊເນາະ, ເບື້ອງໜ້າຂອງປະຕູໄຊຄື ຍິ້ມໃສ່ກ້ອງແດ່ ເປັນວິດີໂອ. ກຳມະບານຂໍທຳ ຢ່າກະທຳແນວນັ້ນ. ສະບາຍດີ ສະບາຍດີເດີ. ກຳມະບານການ ມາແຕ່ 5 ໂມງມື້ນີ້ນະ ຍັງບໍ່ທັນໄດ້ມາ ຫາກໍກັບ ບໍ່ໄດ້ມາ. ອອກແຮງງານ ໄກ່ເກ່ຍແກ້ໄຂຂໍ້ຂັດແຍ່ງ. ຄັນນຳທີ່ວ່າຍ່າງ ເພື່ອສະດວກສະບາຍໃນການຍ່າງໄປຕາມເສັ້ນທາງຖະໜົນລ້ານຊ້າງ ຖືວ່າ ໂອ້ ຄຶກຄື້ນພໍສົມຄວນ. ບໍລິສັດເບຍລາວທີ່ໃຫ້ການສະໜັບສະໜູນໃນງານຄັ້ງນີ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັດບັນນາ. ວັນນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມມາຮັບຊົມຍ່າງເພື່ອສຸຂະພາບໃນວັນທີ 1 ພຶດສະພາ ປີ 2025 ເຊິ່ງເປັນວັນກຳມະກອນສາກົນຄົບຮອບ 139 ປີ ແຕ່ 1866 ຫາປີ 2025 ພີ່ນ້ອງ. ຕອນນີ້ຂ້າພະເຈົ້າກໍໄດ້ມາຢູ່ທີ່ປະຕູໄຊເນາະ, ເບື້ອງໜ້າຂອງປະຕູໄຊຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ເຖິງວ່າການຍ່າງໃນປີນີ້ກໍຖືວ່າມີຫຼາຍອົງກອນທີ່ມາຮ່ວມຍ່າງໃນປີນີ້, ໃນໜັງສືແຈ້ງໃນສຳລວມເບື້ອງຕົ້ນນັ້ນແມ່ນ 10,000 ກວ່າຄົນພີ່ນ້ອງເນາະ. ນອກຈາກນີ້ກໍຍັງມີພໍ່ແມ່ປະຊາຊົນທີ່ເຂົ້າມາຍ່າງຮ່ວມກັນ ເພື່ອສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 130 ກວ່າປີ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັດບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ບັດນີ້ຈະພາທ່ານຜູ້ຊົມເຂົ້າໄປຮັບຊົມໃນເບື້ອງເວທີພຸ້ນແຫຼະ. ຄືທ່ານຜູ້ຊົມເຫັນຢູ່ເບື້ອງນັ້ນ ເພິ່ນຈັດເວທີຢູ່ພຸ້ນນະ. ຕອນນີ້ຂ້າພະເຈົ້າໄດ້ມານັ່ງຖ້າເອົາເສື້ອ, ຫຼັງຈາກນັ້ນກໍຈະຍ່າງໄປເບິ່ງເວທີວ່າເພິ່ນມີການຈັດຍິ່ງໃຫຍ່ບໍ່ປານໃດ. ຄືທຸກໆປີກໍຖືວ່າໃນວັນກຳມະກອນສາກົນ ວັນທີ 1 ພຶດສະພາ ກໍເປັນວັນໜຶ່ງທີ່ວ່າມີຫຼາຍຄົນທີ່ມາໂຮມຊຸມນຸມ ແລະກໍຍ່າງເພື່ອສຸຂະພາບຢູ່ທີ່ສວນປະຕູໄຊ ຫຼື ອະນຸສາວະລີນັ້ນເອງ. ນີ້ ປະຕູໄຊ ຫຼື ອະນຸສາວະລີພີ່ນ້ອງ ເຊິ່ງວ່າຢູ່ໃຈກາງນະຄອນຫຼວງວຽງຈັນເອງເລີຍພີ່ນ້ອງ. ສັງເກດເບິ່ງໃນປັດຈຸບັນນີ້ກໍຈະມີຜູ້ຄົນກຳລັງທະຍອຍຫຼັ່ງໄຫຼເຂົ້າມາ ຈະເປັນຫຼາຍອົງກອນ ໂດຍສະເພາະແມ່ນກຳມະບານພີ່ນ້ອງ ຖືວ່າຫຼາຍພໍສົມຄວນ ກຳລັງທະຍອຍເຂົ້າມາ. ຖືວ່າດຽວນີ້ກໍເວລາເກືອບ 5 ໂມງ 30 ຂອງວັນທີ 1 ພຶດສະພາ ປະຈຳປີ 2025 ກໍໄດ້ມີຜູ້ຄົນທະຍອຍເຂົ້າມາ ເພື່ອຈະມາຍ່າງເພື່ອອອກກຳລັງກາຍໃນມື້ນີ້. ຖືວ່າລົດຈັກນີ້ເຕັມເດີນທາງເບື້ອງໜ້າປະຕູໄຊ ນີ້ ຜູ້ຄົນມາຫຼາຍພໍສົມຄວນ. ຖ້າວ່າເອົາລົດໃຫຍ່ມານີ້ຖືວ່າບໍ່ມີບ່ອນຈອດ ຫາບ່ອນຈອດຍາກ. ເອົາລົດຈັກມາຈອດຢູ່ໃນສະຖານທີ່ເບື້ອງໃນນີ້ຖືວ່າຍັງສະດວກສະບາຍ ຍັງວ່າງຫຼາຍ. ຖືວ່າຕອນນີ້ກໍເວລາກໍເກືອບ 6 ໂມງ 6 ໂມງຍັງແຫຼະພີ່ນ້ອງ 6 ໂມງຍັງ. ເພິ່ນກຳລັງກະກຽມເປີດພິທີ ມີການສະແດງສິລະປະຢູ່ໃນເວທີນັ້ນ. ຫຼັງຈາກນັ້ນກໍຈະໄດ້ເປັນການເລີ່ມຍ່າງຈາກປະຕູໄຊໄປຫາທາງຫໍຄຳ ກັບຫໍຄຳໂຄ້ງກັບມາປະຕູໄຊຄືເກົ່າ. ດີໃຈແລ້ວເຂົາຈົນບໍ່ໄປອອກ. ຍິ້ມໃສ່ກ້ອງແດ່ ເປັນວິດີໂອ. ນີ້ກໍເປັນພະນັກງານຈາກລັດວິສາຫະກິດໄຟຟ້າລາວ ທີ່ມາກະກຽມຍ່າງອອກກຳລັງກາຍ ຍ່າງເພື່ອສຸຂະພາບໃນວັນທີ 1 ພຶດສະພາ ປີ 2025 ວັນກຳມະກອນສາກົນ ເພາະວ່າເຕົ້າໂຮມຢູ່ຈຸດນີ້ ອີກບໍ່ພໍເທົ່າໃດນາທີ ເພິ່ນກໍຈະມີການເປີດງານຢ່າງເປັນທາງການ ແລະ ກໍໄດ້ຈະເລີ່ມຍ່າງຈາກປະຕູໄຊໄປຫາທາງເມືອງຫໍຄຳ ຫຼັງຈາກນັ້ນກໍຈະໂຄ້ງກັບມາຫາປະຕູໄຊຄືເກົ່າ. ງາມເນາະເສື້ອ ເສື້ອໃໝ່ ເສື້ອງາມ. ປີການມາຢູ່ເບື້ອງນີ້ເດ້ ປີນກັນເດ້. ເນາະ ທຳມະດາຕ້ອງຢູ່ເບື້ອງຊ້າຍເນາະ. ເນຍແລ້ວເປັນເບື້ອງຂວາ. ປົກກະຕິເບື້ອງຊ້າຍເນາະ. ນີ້ຈິງແມ່ນເດີ. ຮອດຢູ່ເລີຍຂ້ອຍວ່າ ກໍບໍ່ຄືກັນ ໃສ່ທາງໜ້າ ຄືທາງຂ້າງ ບໍ່ ຄົນລະນາທີ. ແນ່ນອນ ການຢູ່ທາງຂ້າງ ອັນນີ້ໃສ່ທາງໜ້າ ຄັນຈຳໄວ້. ເຫັນບໍ່? ໂອ້ ມີແຕ່ຄົນຜູ້ດຽວ. ນີ້ທ່ານຜູ້ຊົມເຫັນກໍຈະເຫັນກະກຽມການເລີ່ມຍ່າງເນາະ. ສະບາຍດີຕອນເຊົ້າ. ຂໍອະນຸຍາດເລີ່ມຕົ້ນກ່ອນເປັນພິທີທາງການ ແລະ ຂໍຮຽນເຊີນບັນດາທ່ານມາເຕົ້າໂຮມທາງດ້ານກາງຂອງເວທີ. ຂໍຮຽນເຊີນ. ເຈົ້າ ສະບາຍດີບັນດາແຂກຜູ້ມີກຽດທຸກທ່ານ, ທັງບັນດາທ່ານການນຳ ແລະ ກໍບັນດາທ່ານຈາກຮ້ານ, ຈາກບໍລິສັດເອກະຊົນ ແລະ ກໍລວມເຖິງທັງພໍ່ແມ່ພີ່ນ້ອງປະຊາຊົນຊາວນະຄອນຫຼວງວຽງຈັນ. ແລະ ນະໂອກາດນີ້ ພວກເຮົາຂໍອະນຸຍາດເຂົ້າສູ່ພິທີຢ່າງເປັນທາງການ. ຂໍຮຽນພະນະທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທຸກໆທ່ານ. ບັນດາທ່ານແຂກຜູ້ມີກຽດ, ມື້ນີ້ພວກເຮົາທັງສອງຄົນ, ຂ້າພະເຈົ້າ ສຸນັນ ຜາຟອງ ພ້ອມດ້ວຍ ສຸນິຕາ ພິມມະສອນ, ພວກເຮົາທັງສອງຄົນຮູ້ສຶກພູມໃຈ ແລະ ພາກກຽດເປັນຢ່າງຍິ່ງ ທີ່ຮັບໜ້າທີ່ເປັນພິທີກອນດຳເນີນງານໃນງານນີ້. ໂດຍສະເພາະແມ່ນຂໍຍິນດີຕ້ອນຮັບບັນດາທ່ານເຂົ້າສູ່ຂະບວນການຍ່າງເພື່ອສຸຂະພາບ ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ, ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນໃນວັນທີ 1 ເດືອນພຶດສະພາ 2025. ສະນັ້ນຂໍສຽງຕົບມືຊົມເຊີຍຈາກບັນດາທ່ານ ນະໂອກາດນີ້. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ປອ ສິນລະວົງ ພຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ທີ່ເຄົາລົບ ແລະ ນັບຖືຢ່າງສູງ. ຕອນນີ້ກໍຮອດເວລາ 6 ໂມງ 30 ນາທີ ພີ່ນ້ອງ, ໃນຂະບວນການຍ່າງເພື່ອສຸຂະພາບ ກໍຈະໄດ້ເລີ່ມຕົ້ນຂຶ້ນແລ້ວແນ່ ພາຍຫຼັງທີ່ວ່າໄດ້ປ່ອຍລູກບອນລຸນປຸມເປົ້າຂຶ້ນສູ່ເທິງທ້ອງຟ້າ. ນີ້ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ມວນຊົນຕ່າງໆກໍກຽມພ້ອມເພື່ອຈະໄດ້ເລີ່ມຍ່າງອອກຈາກຈຸດປະຕູໄຊໄປທາງຫໍຄຳ ແລ້ວຈະໂຄ້ງກັບມາທີ່ປະຕູໄຊຄືເກົ່າ, ເຊິ່ງມີໄລຍະທາງໄປກັບເກືອບ 1 ກິໂລແມັດ ພີ່ນ້ອງ. ຖືວ່າເປັນອີກໜຶ່ງທີ່ເປັນຂີດໝາຍອັນສຳຄັນທີ່ວ່າເຮົາໄດ້ປະຕິບັດກັນມາຕັ້ງແຕ່ປີ 1886 ມາຮອດປັດຈຸບັນ ແລະ ກໍທຸກໆປີກໍຈະໄດ້ມີການຈັດຂະບວນການຍ່າງເພື່ອສຸຂະພາບທຸກໆປີ ພີ່ນ້ອງ, ທັງຫຼາຍແຂວງຫຼາຍເມືອງຂອງ ສປປ ລາວ ກໍໄດ້ປະຕິບັດເຊັ່ນກັນ. ກ່ອນອື່ນກໍຕ້ອງຂໍຂອບໃຈ FC ໜ້າຮັກທຸກໆຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັດບັນນາດ້ວຍດີສະເໝີມາເດີທ່ານຜູ້ຊົມ, ເພື່ອຈະໄດ້ຮັບຄລິບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປ. ກໍໄດ້ເລີ່ມຍ່າງອອກຈາກປະຕູໄຊໄປຫາທາງຫໍຄຳ. ນີ້ກໍໄດ້ເລີ່ມຍ່າງເວລາ 6 ໂມງ 30 ໄປຮອດຫໍຄຳ ກໍຈະໄດ້ໂຄ້ງມາຢູ່ຈຸດເກົ່າທີ່ປະຕູໄຊເໝືອນເດີມ ພີ່ນ້ອງ. ນີ້ຖືວ່າຫຼາຍພໍສົມຄວນ. ໃນແຈ້ງການເບື້ອງຕົ້ນມີ 10,000 ກວ່າຄົນ, ແຕ່ວ່າໃນຕົວຈິງໜ້າຈະຫຼາຍກວ່າເນາະ. ນອກຈາກພະນັກງານທະຫານ ຕຳຫຼວດແລ້ວ, ນອກຈາກນັ້ນກໍຈະມີພໍ່ແມ່ປະຊາຊົນກໍໄດ້ຮ່ວມແຮງຮ່ວມໃຈກັນຍ່າງເພື່ອສຸຂະພາບໃນວັນທີ 1 ພຶດສະພາ 2025 ເຊິ່ງເປັນວັນກຳມະກອນສາກົນຄົບຮອບ 139 ປີ. ໃນນີ້ເຂົ້າປະຫວັດຫຍໍ້ຄວາມເປັນມາຂອງວັນກຳມະກອນສາກົນໃຫ້ບັນດາທ່ານຜູ້ຊົມໄດ້ຮັບຊົມໂດຍຫຍໍ້ນີ້. ຄືໃນວັນທີ 1 ພຶດສະພາ ປີ 1986 ເປັນເທື່ອທຳອິດທີ່ໃນປະເທດອາເມລິກາທີ່ຢູ່ຕົວເມືອງຊິກາໂກ. ເຊິ່ງໃນເວລານັ້ນຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ໄດ້ມີການຕໍ່ສູ້ສົມທົບກັບເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປຈະບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ວັນ ຫຼືວ່າ 8 ຊົ່ວໂມງຕ້ອງໄດ້ພັກຜ່ອນ ແລະ 8 ຊົ່ວໂມງຕ້ອງເຮັດວຽກ. ໃນມື້ນັ້ນໄດ້ມີກຳມະກອນນັດຢຸດງານເຖິງ 50,000 ກວ່າແຫ່ງໃນຕົວເມືອງໃຫຍ່ຂອງປະເທດສະຫະລັດອາເມລິກາ ເຊັ່ນ ນິວຢອກ, ບານຕີມໍ, ວໍຊິງຕັນ ແລະ ອື່ນໆ. ມີຜູ້ເຂົ້າຮ່ວມເຖິງ 340,000 ກວ່າຄົນ ທີ່ໄດ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດທິໃນການເຮັດວຽກຂອງກຳມະກອນໃນມື້ໜຶ່ງພຽງ 8 ຊົ່ວໂມງ. ຈາກເຫດການຂອງວັນທີ 1 ພຶດສະພາ ປີ 1886 ມັນໄດ້ສ້າງກະແສຟອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ. ເປັນກຳລັງໃຈໃຫ້ຂະບວນການຕໍ່ສູ້ຂອງກຳມະກອນໂລກ. ນອກຈາກນັ້ນ ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ, ເປັນວັນທີ່ມີຄວາມໝາຍສຳຄັນອັນຍິ່ງໃຫຍ່ຫຼວງຂອງຊົນຊັ້ນກຳມະກອນ ໃນຂະບວນການຕໍ່ສູ້ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນເອງ. ຕໍ່ສະພາບການດັ່ງກ່າວຄືແນວນັ້ນ, ຕົກມາໃນວັນທີ 14 ກໍລະກົດ ປີ 1899 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ກໍໄດ້ຈັດຂຶ້ນຢູ່ທີ່ນະຄອນຫຼວງປາຣີ ປະເທດຝຣັ່ງເສດ, ເຊິ່ງໃນເວລານັ້ນມີຜູ້ແທນເຂົ້າຮ່ວມກອງປະຊຸມດັ່ງກ່າວທັງໝົດແມ່ນ 393 ກວ່າຄົນ. ເຊິ່ງເປັນຜູ້ແທນມາຈາກ 22 ປະເທດເອີຣົບ, ອາເມລິກາ ແລະ ອາເຈນຕິນ. ໃນທີ່ກອງປະຊຸມໄດ້ຜ່ານໂຄງການດຳເນີນງານສຳຄັນຄື ຊົນຊັ້ນກຳມະກອນສາມັກຄີຕໍ່ສູ້ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນ. ໂດຍເລີ່ມແຕ່ນັ້ນມາ, ວັນທີ 1 ເດືອນພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ສະເພາະຢູ່ ສປປ ລາວ, ທຸກໆປີ ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ກໍຈະໄດ້ມີການຈັດຕັ້ງໂຮມຊຸມນຸມໃຫຍ່ ເພື່ອລະນຶກເຖິງມູນເຊື້ອສາມັກຄີຕໍ່ສູ້ຂອງຊາວກຳມະກອນ ເພື່ອເປັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານ, ທັງເປັນການປົກປັກຮັກສາສັນຕິພາບໂລກ ແລະ ເປັນຂີດໝາຍອັນສຳຄັນຂອງຊົນຊັ້ນກຳມະກອນນັ້ນເອງ. ທ່ານຜູ້ຊົມ, ນັ້ນກໍແມ່ນເປັນການເລົ່າປະຫວັດຫຍໍ້ຂອງວັນກຳມະກອນສາກົນ ວັນທີ 1 ພຶດສະພານັ້ນເອງ. ອັນນັ້ນກໍເປັນປະຫວັດຫຍໍ້ ບັນດາທ່ານຜູ້ຊົມ. ບັດນີ້ຈະນຳພາທ່ານຜູ້ຊົມໄດ້ຮັບຊົມພາບບັນຍາກາດທີ່ວ່າບັນດາພະນັກງານຊາວຄ້າຂາຍມາຍ່າງ ມາອອກກຳລັງກາຍ ເພື່ອລຳລຶກເຖິງວັນກຳມະກອນສາກົນ. ນີ້ກໍຄືທ່ານຜູ້ຊົມເຫັນເປັນພາບທີ່ວ່າເປັນບັນຍາກາດຄຶກຄື້ນພໍສົມຄວນພີ່ນ້ອງ ໃນວັນທີ 1 ພຶດສະພາ ປີ 2025 ໃນວັນກຳມະກອນຄົບຮອບ 139 ປີ. ຄືທ່ານຜູ້ຊົມທີ່ເຫັນຢູ່ໃນຈຸດນີ້ກໍເຫັນຂະບວນນ້ອງໆເຍົາວະຊົນທີ່ເປັນກອງນຳໜ້າ ກໍຈະໄດ້ຍ່າງນຳໜ້າ ແລະ ຫຼັງຈາກນັ້ນກໍຈະມີລະດັບການນຳທີ່ວ່າຍ່າງ ເພື່ອສະດວກສະບາຍໃນການຍ່າງໄປຕາມເສັ້ນທາງຖະໜົນລ້ານຊ້າງ ຖືວ່າ ໂອ້ ຄຶກຄື້ນພໍສົມຄວນ ບັນດາທ່ານຜູ້ຊົມ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ເຊິ່ງໄດ້ມາຈາກຕົວແທນ ຫຼືວ່າຈາກກະຊວງຕ່າງໆ ຫຼາຍກະຊວງພໍສົມຄວນທີ່ມາເຕົ້າໂຮມກັນ ແລະ ຍ່າງພ້ອມພຽງຮຽງໜ້າກັນ. ຖືວ່າບັນຍາກາດແບບນີ້ລືມເມື່ອຍພີ່ນ້ອງ ລືມເມື່ອຍເລີຍ ຖືວ່າມີຫຼາຍຄົນລືມເມື່ອຍ. ຈຸດທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ກໍແມ່ນຮອດຂອບເຂດບໍລິເວນສີ່ແຍກໄຟແດງຕະຫຼາດເຊົ້າ ເຊິ່ງວ່າເປັນຊ່ວງທີ່ກຳລັງຍ່າງກັບໄປຫາປະຕູໄຊຄືເກົ່າ. ທ່ານຜູ້ຊົມ ມາຮອດຈຸດນີ້ກໍຖືວ່າໃກ້ຈະຮອດຈຸດເລີ່ມຕົ້ນເໝືອນເດີມເນາະພີ່ນ້ອງ ມາຮອດປະຕູໄຊ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັດບັນນາດ້ວຍດີສະເໝີມາເດີ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆ ທີ່ໃນທີມງານຂອງຊ່ອງສະຫວັດບັນນາໄດ້ອັບໂຫຼດ ຫຼືວ່າສ້າງສັນມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປ. ເຮົາເຂົ້າໃຈນະ ເພາະວ່າລາວມາວ່າຢູ່ໃກ້ການລະບຸວ່າມາລາທອນ ມາຮອດທີ່ເດີມພີ່ນ້ອງ ມາຮອດປະຕູໄຊ ຈຸດເກົ່າຈຸດເດີມ ຈຸດເລີ່ມຕົ້ນໃນຂະບວນການຍ່າງເພື່ອສຸຂະພາບ ວັນທີ 1 ພຶດສະພາ ປີ 2025 ຫຼືວ່າວັນກຳມະກອນສາກົນ ທີ່ນະຄອນຫຼວງວຽງຈັນ. ໄປກັບມາໄດ້ຄົບນະ ເພາະນັກແລ່ນເອົາໄປຂອງນັກແລ່ນມັນຄືແຈ້ງໂລເລນະ. ເຂົ້າໃຈລະ ເຈີອ້າຍບໍ່ໄດ້ ລາວປະສານມາຫາຂ້ອຍແຫຼະ ເມື່ອວານນີ້ລາວປະສານ. ນ້ຳພຸ ນ້ຳພຸ. ໄປ ຊິຖ່າຍຮູບໃຫ້. ເອົາ ມາ. ໜຶ່ງ ສອງ ອີກຄົນໜຶ່ງ ໜຶ່ງ ສອງ ອີກ ສາມແບບ ເອົາຈົນຫົວສູງກວ່າສຳນັກ. ເປັນຈັ່ງໃດທ່ານຜູ້ຊົມ ຕອນນີ້ໄດ້ຍ່າງມາຮອດຈຸດເດີມຈຸດເກົ່າທີ່ປະຕູໄຊແລ້ວ. ຕອນນີ້ຈະໄປເບິ່ງເວທີອີກເທື່ອໜຶ່ງ ຫຼັງຈາກນັ້ນກໍຈະໄດ້ກັບບ້ານເພື່ອນ. ກັບຂະບວນການເພື່ອສຸຂະພາບທີ່ສະຫຼອງວັນກຳມະກອນສາກົນ ວັນຂອງພວກເຮົາໝົດທຸກຄົນເນາະ ຊຶ່ງຈັດໂດຍສູນກາງສະຫະພັນກຳມະບານລາວ. ເຈົ້າ ຖືວ່າຫຼາຍໆທ່ານທີ່ວ່າຫຼັງຈາກທີ່ວ່າຍ່າງມາແລ້ວ ມັນກໍຈະມີສຸຂະພາບກາຍແຂງແຮງສົດຊື່ນກັນເລີຍ. ເຈົ້າເນາະ ສະນັ້ນຕອນນີ້ທ່ານປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ກໍກຳລັງຢູ່ເທິງເວທີ ສະນັ້ນປະຊາສຳພັນເຖິງຕາງໜ້າບໍລິສັດເບຍລາວເລີຍເນາະ ພາກສ່ວນກະກຽມຮັບຜິດຊອບ ແລ້ວກໍຂໍອະນຸຍາດຮຽນເຊີນບັນດາທ່ານ ສາມາດນັ່ງທາງດ້ານໜ້າໄດ້ເນາະ ເພື່ອຕິດຕາມເບິ່ງບັນຍາກາດຂອງການມອບຮັບການສະໜັບສະໜູນເທິງເວທີຂອງພວກເຮົາ. ແລະ ມື້ນີ້ພວກເຮົາກໍເຫັນໄດ້ສະຫະພັນກຳມະບານຈາກແຕ່ລະກະຊວງ ສະຖາບັນ ຫຼາຍໆພາກສ່ວນ ແລ້ວກໍທາງກຳມະບານຈາກທາງຫ້າງຮ້ານບໍລິສັດກໍໄດ້ມາຮ່ວມໃນມື້ນີ້ ເພື່ອສ້າງບັນຍາກາດໃຫ້ແກ່ການຮ່ວມສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ. ເຈົ້າ. ໄປເນາະ ພວກເຮົາທັງສອງ ຂໍອະນຸຍາດຮຽນເຊີນ ທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະການອົງກອນສັງຄົມ ແລະ ຄວາມຍືນຍົງ ປະທານສະຫະພັນກຳມະບານ ບໍລິສັດເບຍລາວຈຳກັດ ຂໍເຊີນຂຶ້ນສູ່ເວທີເນາະ ເພື່ອເຂົ້າສູ່ພິທີການມອບຮັບການອຸປະຖຳ ແລະ ກໍມອບຫຼຽນກາກຳມະບານ ເຊິ່ງວ່າເປັນຫຼຽນສູງສຸດຂອງທາງສູນກາງສະຫະພັນກຳມະບານລາວຂອງພວກເຮົາ. ເຈົ້າ ຂໍຮຽນເຊີນທ່ານ ສິດທິໄຊ ເກດຕະວົງ ເຈົ້າ ຂໍເຊີນ. ເຈົ້າ ຂໍສຽງຕົບມືແດ່ເຈົ້າ. ທ່ານ ສິດທິໄຊ ເກດຕະວົງ ເຈົ້າ. ເຈົ້າ ເຊິ່ງຕໍ່ໄປນີ້ຂໍອະນຸຍາດພວກເຮົາຈະເຂົ້າສູ່ການມອບຮັບການອຸປະຖຳ ຫຼືວ່າການສະໜັບສະໜູນຈາກບໍລິສັດເບຍລາວຈຳກັດ ຊຶ່ງຕອນນີ້ແມ່ນທ່ານ ສິດທິໄຊ ເກດຕະວົງ ໄດ້ຢູ່ເທິງເວທີນຳພວກເຮົາແລ້ວ ຊຶ່ງພວກເຮົາຈະຂໍອະນຸຍາດມອບເປັນການສະໜັບສະໜູນມູນຄ່າ ໃນຕອນທ້າຍໃນການຍ່າງອອກກຳລັງກາຍໃນມື້ນີ້ ກະກ່ອນອື່ນຕ້ອງຂໍຂອບໃຈຜູ້ອຸປະຖຳຫຼັກໃນງານຍ່າງເພື່ອສຸຂະພາບ ໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ ນັ້ນຂາດບໍ່ໄດ້ກໍຄືບໍລິສັດເບຍລາວ ທີ່ໃຫ້ການສະໜັບສະໜູນໃນງານຄັ້ງນີ້ 113 ລ້ານກີບ. ຂໍຂອບໃຈໃນຜູ້ໃຫຍ່ໃຈດີທີ່ມາສະໜັບສະໜູນໃນງານນີ້. ເຈົ້າ ໃນລຳດັບຕໍ່ໄປເນາະ ຂໍເຊີນທາງທ່ານ ເດດ ໄຊຍະພອນ ເນາະ ເພິ່ນຈະໄດ້ມອບເປັນຫຼຽນກາກຳມະບານ ເຊິ່ງວ່າເປັນຫຼຽນສູງສຸດຂອງທາງສູນກາງສະຫະພັນກຳມະບານລາວຂອງພວກເຮົາ ໃຫ້ກັບທາງບໍລິສັດເບຍລາວຈຳກັດ ທີ່ວ່າໄດ້ມີການອຸປະຖຳໃນຄັ້ງນີ້ ມູນຄ່າ 113 ລ້ານກີບ. ຂໍສຽງຕົບມືດັງໆ ແກ່ປະທານແຂກທີ່ມີກຽດ. ເປັນຫຼຽນກາລະນຶກຈາກທາງສູນກາງສະຫະພັນກຳມະບານລາວ ມອບໃຫ້ກັບບໍລິສັດເບຍລາວ ແລະ ນີ້ກໍແມ່ນພາບປະທັບໃຈ ຂອບໃຈເປັນຢ່າງສູງຕໍ່ບໍລິສັດເບຍລາວຈຳກັດ ໂດຍສະເພາະກໍແມ່ນໄດ້ມຸ່ງໜ້າແກ່ການພັດທະນາສັງຄົມລາວ ປະກອບສ່ວນໃຫ້ແກ່ກິດຈະກຳທາງສັງຄົມ. ຂໍສະແດງຄວາມຂອບໃຈ ແລະ ຂອບຄຸນເປັນຢ່າງສູງ. ຂອບໃຈທ່ານ ເດດ ໄຊຍະພອນ ເຈົ້າ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວເປັນຢ່າງສູງ. ແລະ ຂໍຂອບໃຈນຳທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະການອົງກອນສັງຄົມ ແລະ ຄວາມຍືນຍົງ ແລະ ກໍທັງເພິ່ນເປັນທັງປະທານສະຫະພັນກຳມະບານຂອງທາງບໍລິສັດເບຍລາວ ທີ່ວ່າມື້ນີ້ເພິ່ນກໍໄດ້ມາທັງອຸປະຖຳ ແລະ ກໍມາຮ່ວມໃນການຍ່າງເພື່ອສຸຂະພາບໃນມື້ນີ້ນຳຕື່ມອີກ ເພື່ອສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 119 ປີນັ້ນເອງ. ຖືກຕ້ອງເນາະ ແລະ ປະຊາສຳພັນຕື່ມ ມີເຄື່ອງດື່ມທາງດ້ານຂວາມືຂອງບັນດາທ່ານ ຂວາຂອງເວທີ ຫຼືວ່າຊ້າຍ. ພາຍຫຼັງທີ່ມີການມອບຫຼຽນໄຊໃຫ້ຜູ້ສະໜັບສະໜູນແລ້ວ ບາດນີ້ຂ້າພະເຈົ້າກໍຈະເອົານ້ຳດື່ມມາກິນກ່ອນພີ່ນ້ອງ. ຖືວ່າເປັນການສະໜັບສະໜູນຈາກບໍລິສັດເບຍລາວ. ນີ້ຖືວ່ານ້ຳດື່ມເພິ່ນໃຫ້ຢູ່ໃນຈຸດນີ້ ໃຫ້ດື່ມຟຣີພີ່ນ້ອງ, ດື່ມຟຣີ ຖືວ່າທົ່ວເຖິງທຸກຄົນ ຖືວ່າມາເອົາຢູ່ໃນນີ້ໄດ້. ການຕອບສະໜອງເຄື່ອງດື່ມຢູ່ໃນຈຸດນີ້ ຖືວ່າຂໍໝົດທຸກທ່ານທີ່ມາຮ່ວມໃນງານດັ່ງກ່າວ. ເຈົ້າ ແລ້ວບັນດາທ່ານທີ່ມີກຽດເນາະ ແລະ ກໍຖືວ່າກິດຈະກຳຂອງເຮົາໄດ້ຈົບລົງແລ້ວ. ກ່ອນອື່ນສອງກໍຕ້ອງຂໍຂອບໃຈເປັນຢ່າງສູງ ບັນດາທ່ານການນຳພາກລັດ ບັນດາທ່ານການນຳ ຂອບຄຸນທາງບັນດາທ່ານ ບັນດາບໍລິສັດຫ້າງຮ້ານ ເພື່ອການອຸປະຖຳ ແລະ ການອຸປະຖຳງານພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງເຮົາ ບໍ່ວ່າຈະເປັນທັງຜູ້ທີ່ວ່າຊາວນະຄອນຫຼວງວຽງຈັນ ຫຼືວ່າຕ່າງແຂວງ ທີ່ວ່າອາໄສຢູ່ນະຄອນຫຼວງວຽງຈັນ ທີ່ວ່າໄດ້ເຂົ້າຮ່ວມໃນງານຂອງເຮົາໃນມື້ນີ້ ຂໍໃຫ້ທຸກທ່ານນັ້ນຈົ່ງມີສຸຂະພາບຮ່າງກາຍທີ່ແຂງແຮງສົມບູນ. ແມ່ນແລ້ວເນາະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍໃຫ້ບັນດາທ່ານນັ້ນໄດ້ເບີກບານມ່ວນຊື່ນໃນມື້ນີ້ ຊຶ່ງວ່າເປັນວັນຂອງພວກເຮົາເນາະ ວັນກຳມະກອນສາກົນ ແລະ ທີ່ສຳຄັນ ສຳລັບຫຼຽນທີ່ພວກເຮົາໄດ້ມອບໃຫ້ເນາະ ຢ້ຳຕື່ມເນາະ. ເປັນຈັ່ງໃດທ່ານຜູ້ຊົມ ມານີ້ກໍໄດ້ຈົບພິທີການຍ່າງເພື່ອສຸຂະພາບວັນທີ 1 ພຶດສະພາ ເປັນທີ່ຮຽບຮ້ອຍ ຊິໄດ້ກັບບ້ານ.